ສະຫວັດດີຄັບເພື່ອນໆ ວັນນີ້ເຮົາມາອັບເດດຂ່າວຕະຫຼາດນັກເຕະແມນເຊສເຕີຢູໄນເຕັດກັນນະຄັບ. ຄຣິສຕຽໂນ ໂຣນັລໂດ ຊາຍຜູ້ເກີດມາເພື່ອຍິງໂດຍສະເພາະ. ຄຣິສຕຽໂນ ໂຣນັລໂດ ທຳໄປແລ້ວ ຍິງໄປທັງໝົດ ນະຕອນນີ້ 937 ປະຕູ. ເຈົ້າກໍຍິງແທ້ຍິງວ່າເນາະ ຄຣິສຕຽໂນ ໂຣນັລໂດເອີຍ. ຍິງຕັ້ງວ່າ 937 ປະຕູ. ໃຜຊິມາທຽບສະຖິຕິເຈົ້າໄດ້ເນາະບັດນີ້ເນາະ? ໃຜຊິລົ້ມສະຖິຕິເຈົ້າໄດ້? ຍິງແທ້ຍິງວ່າ ແຖມອາຍຸອານາມກໍເຂົ້າເລກ 40 ໄປແລ້ວ ເທື່ອຍັງບໍ່ເຊົາຫຼິ້ນເທື່ອ ຍັງຊິສືບຕໍ່ຫຼິ້ນອີກຕໍ່ໄປ. ໂອ້ ຄັນສົວເຈົ້າເຊົາຫຼິ້ນນີ້ ມັນຊິບໍ່ແຕະຫຼັກພັນພຸ້ນບໍ ຄຣິສຕຽໂນ ໂຣນັລໂດ? ເຊິ່ງໃນນີ້ກໍລວມມີທັງຍິງໃຫ້ສະປອດຕິງລິສບອນຫ້າປະຕູ ແລະ ຍິງໃນສີເສື້ອຂອງແມນເຊສເຕີຢູໄນເຕັດໄປເຖິງ 118 ປະຕູ ແລະ ມາກທີ່ສຸດກໍຄືຍິງໃນສີເສື້ອເຣອັລມາດຣິດ ຍິງໄປເຖິງ 450 ປະຕູ. ເຖິງແມ່ນກະນັ້ນ ໂຣນັລໂດຍ້າຍໄປຢູ່ຢູເວນຕຸສ ກໍຍິງອີກ 101 ປະຕູ ແລະ ກັບມາຮັບໃຊ້ແມນເຊສເຕີຢູໄນເຕັດອີກໜຶ່ງລະດູການ ເຊິ່ງຍິງໄປເຖິງ 27 ປະຕູໃນທຸກລາຍການ ແລະ ປັດຈຸບັນນີ້ກໍຍ້າຍໄປທີ່ທີມຊາອຸຢ່າງອານາເຊີ ໂຣນັລໂດກໍຊັດໄປແລ້ວ 99 ປະຕູ. ສ່ວນໃນນາມທີມຊາດແມ່ນໂຣນັລໂດຍິງໄປເຖິງ 137 ປະຕູ, ເຮັດໃຫ້ຊາຍຜູ້ນີ້ເກີດມາເພື່ອຍິງປະຕູໂດຍສະເພາະ ແລະ ເຂົາກໍທຳສະຖິຕິຍິງຫຼາຍທີ່ສຸດ ນະຕອນນີ້ໃນຕາອາຊີບນັກຟຸດບອນ. ໂຣນັລໂດຖືວ່າສຸດຍອດ ສຸດຍອດ my idol idol. ໂອ້ ເຈົ້າເກັ່ງຫຼາຍເດີ ໂຣນັລໂດເດີ ເຈົ້າຍິງແທ້ຍິງວ່າ. ເບຣນຟອດ ໄມ່ປະທັບໃຈກັບຂໍ້ສະເໜີແລກທີ່ແມນເຊສເຕີຢູໄນເຕັດຂອງເຮົາຍື່ນໄປໃຫ້ກັບຄ່າໂຕຂອງເອັມເບີໂມ. ເພາະວ່າແມນຢູຂອງເຮົາຍື່ນໃຫ້ເອັມເບີໂມໃນລັອດແລກກໍຄື 40 ລ້ານປອນ ບວກກັບອີກ 5 ລ້ານປອນເປັນສ່ວນເສີມ, ແຕ່ວ່າທາງເບຣນຟອດຍັງບໍ່ຖືກໃຈ ແລະ ຍັງບໍ່ປະທັບໃຈກັບຂໍ້ສະເໜີນີ້, ເຊິ່ງເບຣນຟອດຕ້ອງການເງິນລາວໆ 60 ລ້ານປອນ ສຳລັບຄ່າໂຕຂອງເອັມເບີໂມ. ເຊິ່ງເບິ່ງແລ້ວ ຂໍ້ສະເໜີລັອດແລກອາດຈະຍັງບໍ່ໂດນໃຈປານໃດ. ເຊື່ອວ່າອີກບໍ່ດົນແມນຢູຂອງເຮົາໜ້າຈະຍື່ນໄປອີກລອບສອງແນ່ນອນ, ເຊິ່ງຄ່າໂຕລາວໆ ລອບສອງນີ້ຍື່ນຈັກ 45 ຫຼື 50 ລ້ານປອນ ບວກກັບອີກ 10 ລ້ານປອນ ກໍໜ້າຈະພໍລະມັ້ງ ສຳລັບຄ່າໂຕເອັມເບີໂມ. ທາງເບຣນຟອດກໍເຊື່ອວ່າມູນຄ່າຂອງນັກເຕະໃນສັງກັດຂອງເຂົາໜ້າຈະໄດ້ລາວໆ 60 ລ້ານປອນ, ເຊິ່ງຖ້າທຽບກັບລາມຸດ ຄຸນຍາແລ້ວ ຄ່າໂຕຂອງເອັມເບີໂມກໍໜ້າຈະລາວໆດຽວກັນ, ເພາະວ່ານັກເຕະໃນສັງກັດຂອງເຂົາກໍມີສະຖິຕິ ແລະ ການທຳປະຕູທີ່ໄມ່ໄດ້ດ້ອຍໄປກວ່າລາມຸດ ຄຸນຍາເລີຍ. ເຊິ່ງຂ່າວນີ້ເຮົາກໍຕ້ອງໄດ້ມາຕິດຕາມນຳກັນອີກຍາວໆ ພີ່ນ້ອງ, ເພາະວ່າເປົ້າໝາຍກໍຄືເປັນເປົ້າໝາຍຢູ່ແລ້ວແຫຼະ ເອັມເບີໂມ. ແຕ່ວ່າລາຄາຊິຈົບກັນເທົ່າໃດນັ້ນ ດຽວຖ້າຫາກວ່າລໍຊູເສື້ອ ແລະ ໄດ້ຂໍ້ມູນທີ່ຊັດເຈນ ດຽວແອດມິນຈະແຈ້ງໃຫ້ຊາບອີກເທື່ອໜຶ່ງເດີເຈົ້າ. ອີກຂ່າວຕໍ່ມາ, ລາສມຸດ ຮອຍລຸນ ໄດ້ຮັບການແຈ້ງເຕືອນຈາກທາງສະໂມສອນ ໃຫ້ກັບເອເຈນຂອງລາສມຸດ ຮອຍລຸນວ່າ ຖ້າຫາກວ່າມີຂໍ້ສະເໜີດີໆ ທີ່ມາລໍຢູ່ເທິງໂຕະ ກໍໃຫ້ລາສມຸດ ຮອຍລຸນ ພິຈາລະນາ ຫຼື ຮັບຂໍ້ສະເໜີນັ້ນ. ໂດຍລ່າສຸດກໍມີທາງອິນເຕີມິລານ ທີ່ວ່າສົ່ງຂໍ້ສະເໜີມາໃຫ້ກັບລາສມຸດ ຮອຍລຸນຂອງເຮົາ ສົນໃຈຢາກກະຊາກໂຕລາສມຸດ ຮອຍລຸນ ໄປຮ່ວມໂຊລີລາໃນລີກກັນໂຊເຊຣີອາ ອິຕາລີ ແລະ ຫວັງວ່າຖ້າຂາຍອອກ ກໍຈະໄດ້ເງິນຈຳນວນໜຶ່ງມາສົມທົບໃຫ້ກັບທາງອາໂມຣິນ ໄດ້ຊື້ນັກເຕະໃໝ່ໆເນາະ ພີ່ນ້ອງເນາະ. ໂອ້ຍ ຂາຍອອກໃຫ້ທ່ານນີ້ແມ້ ລາສມຸດ ຮອຍລຸນນີ້ ສາມາດເອົາເງິນມາໝູນ ຫຼືວ່າໄປຊື້ຜູ້ຫຼິ້ນໃໝ່ໆ ແລ້ວກະຫຼຸດທັງລາຍຈ່າຍລາຍສັບດາທີ່ເຮົາຕ້ອງຈ່າຍໃຫ້ກັບຄ່າໂຕ ໃຫ້ກັບລາສມຸດ ຮອຍລຸນ. ຈຶ່ງເອົາຈຳນວນນີ້ມາຊື້ໂຕກອງໜ້າເປົ້າໝາຍເບີໜຶ່ງຂອງເຮົາ ຢ່າງ ມິເກລ ໂອເຄເຣສ ທີ່ຫຼິ້ນໄດ້ຕາມເປົ້າ ແລະ ເຂົ້າກັບລະບົບຂອງອາໂມຣິນ. ນັ້ນຈະເຮັດໃຫ້ອາໂມຣິນໄດ້ທີມທີ່ສົມປະກອບ ແລະ ກະຕົງສະເປັກຂອງເຂົາ, ຈະເຮັດໃຫ້ຜົນງານອອກມາດີໃນລະດູການໜ້າແນ່ນອນ. ອີກຂ່າວຕໍ່ມາ, ອາໂມຣິນໄດ້ແຈ້ງຍັງຄະນະປະຊຸມຄະນະກຳມະການຜູ້ບໍລິຫານຂອງແມນເຊສເຕີ ຢູໄນເຕັດ ຫຼັງຈົບຮອບຊິງຊະນະຢູໂຣປາລີກ ທີ່ແມນເຊສເຕີ ຢູໄນເຕັດ ພ່າຍໃຫ້ກັບໄກ່ໄດ້ທອງ ທອດແນມ ຮອດສະເປີ ໄປ 1 ປະຕູຕໍ່ 0 ນັ້ນ, ເຂົາໄດ້ແຈ້ງກັບຜູ້ບໍລິຫານວ່າ ທີມຕ້ອງມີຄວາມທະເຍີທະຍານມາກກວ່ານີ້ ແລະ ຕ້ອງພະຍາຍາມດຶງນັກເຕະທີ່ມີສັກກະຍະພາບ ຫຼືວ່າທີ່ມີຄຸນນະພາບສູງໆ ເຂົ້າມາຍົກລະດັບທີມ. ເຊິ່ງໂດຍເຂົາໄດ້ຍື່ນລາຍຊື່ສາມນັກເຕະຫຼັກໆ ທີ່ເຂົາຕ້ອງການໄດ້ ໃຫ້ສະໂມສອນດຶງມາຮ່ວມທີມໄດ້, ນັ້ນກໍຄືກອງໜ້າຢ່າງ ມິເກລ ໂອເຄເຣສ ແລະກໍ ລາມຸດ ຄຸນຢາ ເຊິ່ງເຮົາໄດ້ໂຕມາແລ້ວ ແລະກໍ ເອັມເບີໂມ ທີ່ເຮົາກຳລັງເປັນຂ່າວຢູ່ນະຕອນນີ້, ກຳລັງເດີນເລື່ອງຢູ່ນະຕອນນີ້. ໂອ້ຍ ຖ້າຫາກວ່າໄດ້ສາມຄົນນີ້ມານີ້ກະໜ້າຈະຍົກລະດັບທີມໄດ້ຫຼາຍເຕີບແລ້ວເນາະພີ່ນ້ອງ. ອີກຂ່າວຕໍ່ມາ, ຖ້າໄດ້ຄົບຕາມທຸກຕຳແໜ່ງໃນນີ້ ຫວັງວ່າລຸ້ນແຊ້ມປີນີ້ໄຫວບໍ່ພີ່ນ້ອງ? ໄຫວບໍ່ພີ່ນ້ອງ? ສາມປະສານທາງໜ້າໄດ້ແກ່ ວິເກລ ໂອເຄເຣສ, ເອັມເບີໂມ ແລະ ລາມຸດ ຄຸນຢາ. ສ່ວນກອງກາງໄດ້ແກ່ ບຣູໂນ ເຟີນັນເດສ ແລະກະທີມ ແລະກະ ບອບາ ຫຼືວ່າອາດຈະສະຫຼັບກັບ ອູກາເຕ ກໍໄດ້. ສ່ວນປີກຊ້າຍຂວາ ອາມັດ ເດຍາໂລ ແລະ ດໍກູ. ເຊິ່ງສາມປະການຫຼັງໄດ້ແກ່ ມາຕາຍ ເດີລິກ, ໂລໂຢ ແລະກໍ ເຮເວັນ. ສ່ວນນາຍປະຕູຍັງເປັນເຈົ້າເກົ່າເຈົ້າເດີມ ໜ້າຍິ້ມບໍ່ຈືດ ນັ້ນກໍຄື ມິສເຕີ ວານອນ ໂອນານາ. ໂອ້ຍ ໂດນສ່ວນໂຕແອດນີ້ ຖ້າວ່າໄດ້ຄົບໃນທຸກຕຳແໜ່ງນີ້ ໂຫດແນ່ນອນ. ແຕ່ຢາກປ່ຽນຄົນດຽວ ຄືນາຍທະວານນີ້ແຫຼະ ຢາກປ່ຽນອອກ ໂດດບໍ່ໄດ້ ບໍ່ທັນບານຈັກເທື່ອ. ຄັນຫາກວ່າປີນີ້ຖ້າບໍ່ຂາຍອອກ ຖ້າຫາກຜົນງານບໍ່ດີກໍດຣອບໂລດເດີ ອາໂມຣິນເດີ. ດຶງໂຕໃໝ່ເກັ່ງໆເຂົ້າມາແທນມັນກໍໄດ້ ໂອນານານີ້. ຂ້ອຍລະຢາກເຫັນຂ່າວໂອນານາຍ້າຍເດ້ ຄືຊິມ່ວນຫູ ຂ້ອຍຊິລົງທຸກມື້ທຸກມື້.